ຜາສາດຫີນວັດພູ ສ່ອງແສງໃຫ້ເຫັນເຖິງຄວາມຈະເລີນຮຸ່ງເຮືອງທາງດ້ານວັດທະນະທຳໃນສະໄໝກ່ອນ, ເປັນສະຖານທີ່ທ່ອງທ່ຽວທີ່ມີຄວາມສວຍສົດງົດງາມ ແລະ ໜ້າອັດສະຈັນໃຈຫຼາຍ, ເຊິ່ງໄດ້ຖືກຮອງຮັບເປັນມໍລະດົກໂລກຈາກອົງການຢູເນສໂກ. ວັດພູ ຕັ້ງຫ່າງຈາກຕົວເມືອງປາກເຊໄປປະມານ 40 ກິໂລແມັດ, ເປັນປູຊະນີຍະສະຖານອັນສຳຄັນ ແລະ ເປັນສະຖາປັດຕະຍະກຳກ່ອນຍຸກອັງກໍວັດ ໃນໄລຍະສະຕະວັດທີ 7 ຫາ 12. ຜາສາດຫີນວັດພູ ເປັນສູນກາງທາງດ້ານວັດທະນະທຳຂອງຂົງເຂດທົ່ງພຽງຈຳປາສັກ, ໂດຍມີພູເກົ້າເປັນຈຸດສຸມ. ຜາສາດຫີນວັດພູກວມເອົາເນື້ອທີ່ກວ່າ 400 ເຮັກຕາ, ເຊິ່ງພາຍໃນບໍລິເວນນີ້ປະກອບດ້ວຍວັດວາອາຮາມ, ອ່າງເກັບນ້ຳ, ໜອງນ້ຳບູຮານ, ຮ່ອງລະບາຍນ້ຳ, ແຫຼ່ງຕັດຫີນ, ຖະໜົນບູຮານ ທີ່ເຊື່ອມຕໍ່ໄປຫາອັງກໍວັດ, ລວມທັງຮ່ອງຮອຍເມືອງບູຮານອັນມີຊື່ວ່າ ເມືອງເສດຖາປຸລະ. ນອກຈາກນັ້ນ ກໍຍັງມີແຫຼ່ງທີ່ຕັ້ງຊຸມຊົນສອງແຫ່ງຢູ່ທາງຕອນໃຕ້ຂອງຜາສາດຫີນວັດພູອີກ, ເຊິ່ງລວມມີໂຮງນາງສີດາ, ໂຮງທ້າວເຕົ່າ ແລະ ວັດໂຕໂມະ ຢູ່ເບື້ອງຕາເວັນອອກຂອງແມ່ນ້ຳຂອງ. ໃນເດືອນເພັງ 3 ຄ່ຳ ເດືອນລາວຂອງທຸກໆປີ, ປະຊາຊົນຈາກທຸກສາລະທິດໄດ້ພາກັນເດີນທາງມາກາບໄຫວ້ສັກກາລະບູຊາໃນງານບຸນນະມັດສະການຜາສາດຫີນວັດພູແຫ່ງນີ້.